ທັກທາຍສະບາຍດີພີ່ນ້ອງ, ມື້ນີ້ກໍພາເດັກໆມາເລາະທ່ຽວຖ້ຳນ້ຳຫຼອດເນາະພີ່ນ້ອງເນາະ. ໄປເບິ່ງກັນເລີຍພີ່ນ້ອງ, ນີ້ກໍຄືເຂົາເຮັດໃໝ່ເນາະພີ່ນ້ອງເນາະ, ເຂົາເຮັດຕຽມໄວ້ຖ້າປີໃໝ່ເນາະພີ່ນ້ອງເນາະ. ປີໃໝ່ໃກ້ຊິມາແລ້ວພີ່ນ້ອງ, ອັນນີ້ຄືເຂົາເຮັດໃໝ່ຕຽມໄວ້. ໃສປາ? ປາໂທ້ ເທົາກໍຫຼາຍພີ່ນ້ອງ, ນ້ຳໃສໃສ ໃສ. ໄປ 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 ຍ່າງ. ນີ້ກໍເປັນອີກຈຸດໜຶ່ງພີ່ນ້ອງ ທີ່ວ່າສວຍງາມບໍ່ແພ້ກັນເນາະພີ່ນ້ອງເນາະ, ກໍຄືມັນມີສອງຈຸດ. ຈຸດນີ້ຊິເປັນທາງຂຶ້ນຖ້ຳເນາະພີ່ນ້ອງເນາະ, ທາງຂຶ້ນຖ້ຳນ້ຳຫຼອດເດີພີ່ນ້ອງເດີ. ສ່ວນຈຸດທີສອງທີ່ເຮົາມາຫັ້ນກໍຄືຈຸດແຫຼ່ງອາບນ້ຳນີ້. ເຂົາເອົາມາອະນາໄມພີ່ນ້ອງ ແປ້ນເບິດ. ໃສລີງເອີຍ ອານົນ ໃສລີງ? ລີງຫຼືຄົນ? ຮະ? ລີງຫຼືຄົນ? ມ່ວນເອົາເຫັນລີງ. ລີງ ລີງ ຮູ້ຈັກບໍ່? ຕົ້ນໄມ້ບັກໃຫຍ່ ບັກໃຫຍ່ພີ່ນ້ອງ. ອັນນີ້ຕົ້ນໄມ້ພຸງ ຍາວຂະໜາດພຸ້ນ. ໄປຍ່າງ ເບິ່ງລີງບໍ່? ເອີ ຍ່າງເບິ່ງລີງ. ໄດ້ດິ ນັ້ນແຫຼະ. ເຈັບຫຼັງ ເຈັບຫຼັງ ເຈັບຫຼັງ. ຕະຫຼາດລົງມາແຕ່ນ້ຳບໍ່? ຕະຫຼາດລົງມາແຕ່ນ້ຳ ເຈັບຫຼັງ. ໄປລຸກ ລຸກ ລຸກ ໄປຍ່າງໄປ. ໂອ້ ເຂົາເຮັດໃໝ່ໝົດນີ້. ເບິ່ງທາງຕິລະ ເບິ່ງທາງບໍ່ໄດ້ເດ້. ໂອ້ ເຂົາເຮັດໃໝ່ໝົດເນາະ. ຮະ? ກົກກະທາງ. ສະບາຍດີ ສະບາຍດີຊຳເໜືອ. ນ້ຳມັນໄຫຼພີ່ນ້ອງ. ຮ່ອງນ້ອຍໆ ແຕ່ມັນບໍ່ບົກຈັກເທື່ອເລີຍ. ກໍບໍ່ປຸ້ນ ກໍແນມເບິ່ງບໍ່ປຸ້ນ. ຖ່າຍຮູບ ຖ້ຳພະລາຊີ. ປາໂທ້ ກົກໄມ້ ມັນແຕ່ກົກບັກໃຫຍ່ໆ. ຮະ? ຮະ? ແມ່ນນະ. ໄປຜູ້ຍິງ ເຮັດອີຫຍັງ? ເຂົາເຮັດອີຫຍັງ? ຮະ? ຮະ? ປາໂທ້ ກົກໄມ້ມັນໃຫຍ່ແທ້. ຍາມບ່ອນນ້ຳຖ້ວມຕາດຖົມນີ້. ຮະ? ຖ່າຍແມ່ຫັ້ນ.